ໂຊກຮ້າຍຢ່າມີ. ລາແລ້ວສາວບ້ານໂພນສີ ອ້າຍຈາກຄົນດີດ້ວຍຄວາມຫ່ວງໃຍ. ໂພນເງິນ ໂພນຫໍ ໂພນແກ້ວ ໂພນໄຮ ອ້າຍສຸດອາໄລ ຫົວໃຈອ້າຍຫ່ວງບໍ່ຫາຍ. ແສນສຸມບ້ານຂາມ ຄົນງາມເຈົ້າຢ່າຫຼາຍໃຈ ບຸນມີໂຊກດີປີໃໝ່ ຂວັນໃຈອ້າຍຈະໂງ່ມາ. ລາກ່ອນໂພນໂຮງ ຂໍສົ່ງແຕ່ສຽງ ນ້ອງເອີຍຢ່າມີຄູ່ຄຽງ ອ້າຍເມືອວຽງປີໜ້າຈະມາ. ນີ້ເປັນໂອກາດດີທີ່ທາງສຳມະນາກອນຈາກ 24 ບ້ານ ສາມຕົວເມືອງເນາະ ຂອງແຂວງອັດຕະປື ມາແລກປ່ຽນບົດຮຽນເນາະ ທາງພວກທ່ານ. ນອກຈາກນັ້ນກໍຍັງມີທາງທ່ານຫົວໜ້າຂອງການກະສິກຳເມືອງ ສາມຕົວເມືອງເນາະ ມີທ່ານ ໂພນເງິນ ໂພນຫໍ ໂພນແກ້ວ ໂພນໄຮ ອ້າຍສຸດອາໄລ ຫົວໃຈອ້າຍຫ່ວງບໍ່ຫາຍ. ແສນສຸມບ້ານຂາມ ຄົນງາມເຈົ້າຢ່າຫຼາຍໃຈ ບຸນມີໂຊກດີປີໃໝ່ ຂວັນໃຈອ້າຍຈະໂງ່ມາ. ລາກ່ອນໂພນໂຮງ ຂໍສົ່ງແຕ່ສຽງ ນ້ອງເອີຍຢ່າມີຄູ່ຄຽງ ອ້າຍເມືອວຽງປີໜ້າຈະມາ. ຂໍຝາກສຽງເພງ ບັນເລງກ່ອມນ້ອງນິດຖາ ປີນີ້ອ້າຍຈຳໃຈລາ ປີໜ້າຄ່ອຍມາພົບກັນ. ຄົນເຮົາແປກຈິງນະ ຄວາມຮັກຫາໃສຈະມີ ອັນທີ່ວ່າຮັກອີ່ຫຼີຫາໃສຈະມີ ມີແຕ່ຄວາມມັກ. ຄົນເຮົາໜ້າຫົວຈິງ ທຸກສິ່ງບໍ່ເຄີຍຄັກ ເຝົ້າຫາທາງແຕ່ໜີຮັກ ຫາແນວໃໝ່ມັກ ມັກໃໝ່ເລື້ອຍໄປ. ເກົ່າເຂົາກໍໄມ່ເຮົາ ເກົ່າເຮົາກໍໄມ່ເຂົາ ຢ່າງນີ້ໄປ ພໍເຫັນອັນໃໝ່ໆ ຕາກໍປຶງ ຫູກໍ ຈູລິເຕີ ສຳລັບເກັບຮັກສາເຊື້ອ ເພາະວ່າມີເຊື້ອຢູ່ໃນນີ້ ຄວາມເຢັນມັນນັ້ນລົບ 196 ອົງສາ. ເອົາ ຕໍ່ໄປຈະໄດ້ ບໍ່ໃສ່ນິເຕີ ໄນໂຕຣເຈນ ໄນໂຕຣເຈນສົດນະ. ໃໝ່ມາລອງ ການລະຫວ່າງລູກເນາະ ລູກມັນຫັ້ນມັນໃຫ້ຄຸນນະພາບດີ ສົມມຸດວ່າເອົາພໍ່ພັນໂຕນີ້ໄປໃສ່ສົມໃສ່ແມ່ໂຕນີ້ ລູກມັນຂຶ້ນມາ ເຂົາມາໄລ່ໃສ່ເບິ່ງນ້ຳໜັກແຕ່ລະມື້ມັນຂຶ້ນເທົ່າໃດ ອາຫານເຂົາໃຫ້ກິນສ່ຳໃດ ເຂົາຈຶ່ງໄດ້ນຳເອົານ້ຳເຊື້ອຊຸມນີ້ອອກມາ ບໍ່ແມ່ນວ່ານ້ຳເຊື້ອເທົ່າໃດກໍຊິເອົາ ບໍ່ແມ່ນເດີ. ບາດນີ້ ສົມມຸດພໍ່ພັນໂຕໜຶ່ງມັນໄດ້ຈັກໂຕ ເຮົາເອົາມາອັດໃສ່ໃນຫຼອດອັນນີ້ ຄັ້ງໜຶ່ງມັນໄດ້ 40 ຫຼອດນີ້ 40 ຫຼອດ. ມັນມີແຕ່ 2 ຊີຊີໜຶ່ງ ນ້ຳເຊື້ອ ໃນຫຼອດໜຶ່ງ ການເທົ່າໃດມັນຕິ່ງໄວ້ເທົ່າໃດ ນ້ຳເຊື້ອມັນແຮງຕາຍໄວເທົ່ານັ້ນ ບໍ່ໃຫ້ເກີນປະມານ ອັນນັ້ນ 20 ຫາ 30 ນາທີມັນຕາຍໂລດ ໃຫ້ເພິ່ນເຄື່ອນໄຫວເລື້ອຍໆ ເອົາແຊ່ໄວ້ໄດ້ນີ້ ເພື່ອບໍ່ໃຫ້ເພິ່ນເຄື່ອນໄຫວເນາະ. 100 ກິໂລ ເຟືອງ ແລ້ວກະນ້ຳ 50 ລິດເນາະ ປຸຍ 5 ກິໂລ. ສັ່ງແລ້ວແມ່ນບໍ່ເຟືອງມື້ນີ້? ເພາະວ່ານີ້ປະມານໝ່ອງມັນຖືກນ້ຳຖືກຫຍັງແດ່ນີ້ 25 ກິໂລໄດ້. ແປກຍິ່ງເຫຼືອ ຄວາມເບື່ອມັກມີມາກຫຼາຍ ແຕ່ເຂົ້າແກງຫຼືແລງງ່າຍ ຕ້ອງຫັນມານາຍ ຫາໃໝ່ມາລອງ. ຕາກລົມ ເພື່ອໃຫ້ແກັດມັນລະເຫີຍແກັດອອກ ລະເຫີຍກິນອັນນັ້ນ ຢູເຣຍ. ຂັ້ນຕອນສຳຄັນເຕີບເດ້. ໂຕສຳຄັນແຫຼະ ໂຕຕອນໃຫ້ກິນ. ຂັ້ນຕອນສຳຄັນໃຫ້ກິນ ໄດ້ຈົກອອກແລ້ວໄປໃຫ້ກິນ ແລ້ວງົວຕາຍເປັນແຖວຊ້ຳວ່າ. ເຂົ້າໃຈແລ້ວວ່າ ບໍ່ນ້ອຍບໍ່ເຂົ້າໃຈຖາມຕື່ມເດີ. ບໍ່ໄດ້ປົກວ່າຕົວນີ້ ປະມານ 15 ຫາ 20 ນາທີ. ເປັນຫຍັງຈັ່ງໄປເພິ່ງ? ເພິ່ງຢາກໃຫ້ມັນໝົດກິນນັ້ນນະ ກິນອັນນັ້ນແກັສນະ ກິນປຸຍຢູເຣຍເຮົານີ້ນະເນາະ. ເພິ່ງອອກໄວ້ ແລ້ວຈັ່ງເອົາໃຫ້ກິນ. ໃຫ້ກິນເລີ່ມຈາກມື້ລະໜ້ອຍ ບໍ່ແມ່ນຊິໃຫ້ກິນຫຼາຍບາດດຽວ. ໃຫ້ກິນຫຼາຍມັນກິນຫຼາຍໃດ ມັນເຄັມ ມັນເຄັມປຸຍຢູເຣຍຫັ້ນເນາະ. ແລະໃນການໃຫ້ກິນຫັ້ນ ມັນຕ້ອງມີນ້ຳພ້ອມ ໃຫ້ກິນນຳ ແລ້ວເຮົາຊິມີຄູນ້ຳຄູຊາໄປຕັ້ງໃສ່ໃນຄອກມັນ ເພາະວ່າມັນເຄັມ ມັນຕ້ອງການນ້ຳເພີ່ມ. ແລ້ວກໍສັນຍາຕ່າງໆຫັ້ນເນາະ ເພິ່ນກໍໄດ້ອະທິບາຍເຕັກນິກ ວິທີການປູກຕ່າງໆເນາະ. ແລະຈາກນັ້ນ ກິດຈະກຳທີສອງນີ້ ພວກເຮົາກໍໄດ້ໄປເບິ່ງກ່ຽວກັບອັນອຸປະກອນ ແລະ ສິ່ງນີ້ນະ ໃນການເຮັດເຟືອງໝາກແໜ່. ຄັນຈັ່ງຊັ້ນມາຮອດນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ທີມງານເນາະ ຕາງໜ້າທີມງານ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈແຫຼະເນາະ ນຳທາງສະຖານີນີ້ແຫຼະ ເບິດທຸກຄົນເນາະ ທີ່ໄດ້ເສຍສະຫຼະເວລາອັນມີຄ່າເນາະ ກະກຽມມອບໃຫ້ທາງສະຖານີນີ້ ເພື່ອເປັນຂອງຂວັນ ແລະກໍເປັນສິ່ງທີ່ລະລຶກຫັ້ນແຫຼະເນາະ. ກໍຊິມີ ອັນນີ້ແມ່ນສິ່ງທີ່ລະລຶກຈາກແຂວງອັດຕະປືເນາະ. ບໍ່ແມ່ນສາວນ້ອຍຕົກຕຽງຕິ? ເບິ່ງແລ້ວຊິເຫັນເນາະ. ແລ້ວຊິມີປະຕິທິນເນາະ. ໂຕນີ້ແມ່ນປະຕິທິນຂອງອົງການສຸຂະພາບ ຂອງເອກະແດນຂອງພວກເຮົາເນາະ. ອັນນີ້ກໍຄືເປັນ ຕີແມ່ໆ ມາໆ ຕີເຮົາ ຟ້າວເຫຼືອມເດ້ ຟ້າວເຫຼືອມເດ້. ຂ້ອຍເປັນລາວ ຢູ່ເຮືອນມີເສົາ ກະຂ້ອຍເປັນລາວ ຂ້ອຍເປັນລາວ ຍ້ອນຂ້ອຍເປັນລາວ ເປົ່າປີເປົ່າແຄນ ກະຂ້ອຍເປັນລາວ ລາບກ້ອຍຊອຍແຊະ ຕົ້ມເປື່ອຍຂອງມັກ ເຂົ້າໜຽວແຈ່ວບອງ ປີ້ງໄກ່ ສຸດຍອດອີ່ຫຼີ ມັນຂອງດີໆ ພໍຕົກຍາມມື້ແລງເຮົາຕັ້ງວົງ ແລ້ວກໍກົງເຫຼົ້າຂາວ ກ້ອຍໄຂ່ມົດແດງ ຂົ້ວແມງຈີນູນ ຈີນາຍ ຈີໂປ່ງ ແມງຊອນ ອີຫຼໍ່ ຂ້ອຍເປັນລາວ ກໍຂ້ອຍເປັນລາວ ກິນແຕ່ເຂົ້າໜຽວ ຄ້ຽວກັບປາແດກຕອນ ມີສົ້ມປານ້ອຍ ພິກດິບ ຫອມແດງ ຕົ້ມປາກະແຍງ ມີແຮງໄດ້ສົດນ້ຳຮ້ອນໆ ສົດນ້ຳຮ້ອນໆ ພໍຕົກຍາມມື້ແລງເຮົາຕັ້ງວົງ ແລ້ວກໍກົງເຫຼົ້າຂາວ ກ້ອຍໄຂ່ມົດແດງ ຂົ້ວແມງຈີນູນ ຈີນາຍ ຈີໂປ່ງ ຕັກກະແຕນນຳແດ່ເດີ. ຂ້ອຍເປັນລາວ ກະຂ້ອຍເປັນລາວ ດັງຂ້ອຍບໍ່ໂມ້ ເພາະຂ້ອຍເປັນລາວ ຂ້ອຍເປັນລາວ ກະຍ້ອນຂ້ອຍເປັນລາວ ຜົມຂ້ອຍກະດຳ ເພາະຂ້ອຍເປັນລາວ ຂ້ອຍເປັນລາວ ເພາະຂ້ອຍເປັນລາວ ເຖິງກິນເຂົ້າຈີ່ ຂ້ອຍກະຍັງ